ບາຍດີ ສະບາຍດີທຸກຄົນເນາະ. ຄລິບນີ້ເຮົາຈະມາຖອນເງິນ ຈະມາຖອນເງິນຈາກການລົງທຶນເນາະ ກໍຄືເຮົາລົງທຶນໄປຢູ່ 10 USDT ນີ້ເນາະ. ໜ້ານີ້ເປັນໜ້າຂອງການລົງທຶນຂອງເຮົາເນາະ. ເຮົາລົງທຶນກໍຄື 10 USDT ເນາະ 10 USDT ເນີ້ຍ ລາຍໄດ້ຕໍ່ວັນກໍຄື 0.42 ເນາະ. ອັນນີ້ເຮົາຈະມາຖອນລາຍໄດ້ ຖອນລາຍໄດ້ກົດມາທີ່ withdraw ນະ withdraw ນີ້ເດີ. ໂອເຄ ກົດເຂົ້າໄປ. ມານີ້ເຮົາມີເງິນຢູ່ 1 ຫຼຽນຈຸດ 32 ເນາະ. ແລ້ວເຮົາມາທີ່ຕົວນີ້ເນາະ ຕົວນີ້ເດີ ກົດເຂົ້າໄປ ແລ້ວມາກົດຄຳວ່າ continue ເນາະ continue ຕົວນີ້ ຕົວນີ້ເນາະ ປຶບ ກົດເຂົ້າໄປ. ຫຼັງຈາກນັ້ນເຮົາມາເບິ່ງເນາະ ວ່າເຮົາຖອນເງິນໜຶ່ງຈ້ຳປາຍເມື່ອກີ້ນີ້ ໜຶ່ງຈ້ຳປາຍເມື່ອກີ້ນີ້ມັນອອກໄປແລ້ວບໍ່ເນາະ? ເດ້ 1.32 ຖືວ່າຖອນອອກໄປແລ້ວເນາະ. ບັດນີ້ເຮົາມາເບິ່ງເນາະວ່າມັນຊິເຂົ້າຈັກນາທີທຸກຄົນ. ສະນັ້ນເຮົາຊິໄປ Trust Wallet ຫຼັງຈາກມາ Trust Wallet ແລ້ວເຂົ້າລະຫັດເນາະ 96 ໂອເຄທຸກຄົນເນາະ ຖືວ່າເງິນໄດ້ເຂົ້າມາແລ້ວເນາະ ເດ້ ນີ້ເນາະ ໄດ້ເຂົ້າມາເປັນທີ່ຮຽບຮ້ອຍ. ວານນີ້ເຮົາຖອນ ສຳລັບຖອນແຕ່ລະມື້ກໍຈະມີປະມານນີ້ເນາະ. ສຳລັບຄລິບຖອນມາຮອດນີ້ກໍເສັດສິ້ນທຸກຄົນເນາະ. ບາຍບາຍ.